ນັບເດ້ ໜຶ່ງ ສອງ ສາມ. ແມ່ນຫຍັງຄືໄປທາງນັ້ນຕະຫຼອດ? ສະບາຍດີ, ມື້ນີ້ຊິມາສອນຖ່າຍຮູບດ້ວຍໃຊ້ໂທລະສັບເນາະ, ໃຊ້ໂທລະສັບຖ່າຍຮູບຢູ່ຫຼັກ 16 ຖ່າຍແບບເທັກນິກງ່າຍໆ ແຕ່ຮູບກະອອກມາແບບໃຊ້ໄດ້ນະ, ບໍ່ເຖິງຂັ້ນວ່າລະດັບກ້ອງດີ ແຕ່ມັນກະໃຊ້ໄດ້ໃນລະດັບຂອງໂທລະສັບ ເປັນກ້ອງຄູ່. ບໍ່ໄດ້ມາຣີວິວໂທລະສັບເດີ ບອກກ່ອນ ບໍ່ໄດ້ມາຣີວິວໂທລະສັບ ແຕ່ວ່າມາສອນ. ແລ້ວກະນາຍແບບຂອງເຮົາກຳລັງເຊັດໂຕຢູ່ຕອນນີ້, ນາຍແບບຂອງເຮົາກໍແມ່ນໃຜ? ສິງນັ້ນເອງ. ບັກກະຄຣີມເຈົ້າຍິງ ພະເອກຄຣີມເຈົ້າຍິງ. ເລີ່ມກັນເລີຍ ເລີ່ມຊັອດແລກກັນເລີຍ. ເອົາຮູບແລກຊິໃຫ້ນາຍແບບນັ່ງເລີຍ ນັ່ງແບບປະມານນີ້ ນັ່ງປະມານນີ້ ແບບປະມານນີ້ກໍໄດ້ນີ້. ຖ້າກ້ອງໃຜມີມືອາຊີບ ໂໝດມືອາຊີບ ໃຊ້ໂໝດມືອາຊີບຈະດີທີ່ສຸດ. ປັບຕົວນີ້ ໄວບາລານນີ້ຂຶ້ນເປັນຟູອອເຣນ ມັນຈະໄດ້ແສງແບບຕອນກາງເວັນນີ້ນະ ແສງມັນຫຼາຍຫັ້ນນະ ມັນຈະໄດ້ແສງນ້ອຍລົງຫັ້ນນະ. ດຽວຂໍໄປໄວ້ ເອົາງ່າລົງ ເມື່ອກີ້ລົງມາໄວ້. ເອົາກ້ອງລົງຕ່ຳໆ ໃຫ້ມັນແບບໜ້າເບີຫຼັງຊັດໜ້ອຍໜຶ່ງ. ເຂົາມີແຕ່ໜ້າຊັດຫຼັງເບີ ເຮົາໜ້າເບີຫຼັງຊັດເນາະ. ຮູບກໍຈະອອກປະມານນີ້. ດຽວຂໍຊອກມຸມໃໝ່ເບິ່ງ. ມຸມໃໝ່ມີວ່າຕອນນີ້ ແລ້ວເຮົາຊິຖ່າຍແບບໃຫ້ມັນເຫັນ ນີ້ເປັນແຖວດອກໄມ້ ຊິຖ່າຍມັນສະຫຼຽງໄປ ໃຫ້ມັນເຫັນມຸມແບບຍາວໆໄປ. ໃຫ້ກູຢູ່ໝ່ອງກາງນີ້ ກູຕ້ອງຢູ່ແຖວຂອບເລີຍນະ ວິທີການຖ່າຍ. ໜຶ່ງ ສອງ ຈະເອ. ຄືຖ່າຍມຸມນອກ ແລ້ວກໍໃບໄມ້ມາໃສ່ນີ້ ເພື່ອໃຫ້ມັນແບບເບີໆຂ້າງໜ້າ ແລ້ວມັນຈະແບບໂຟກັສຄົນຂ້າງຫຼັງ ແບບໃຫ້ມັນແຈ້ງຂຶ້ນໜ້ອຍໜຶ່ງ. ແລ້ວເຮົາກໍຊິຖ່າຍມຸມແລວໄປທາງນີ້ ໃຫ້ມັນເປັນແລວໄປ ແລ້ວໃຫ້ນາຍແບບເຮົາຢູ່ຂ້າງໆ ເພື່ອໄດ້ເຫັນແບບມຸມກວ້າງ ຄືບໍ່ໄດ້ເນັ້ນນາຍແບບ ແຕ່ວ່າເນັ້ນຮູບທຳມະຊາດ. ມຶງກໍໃຫ້ກຳລັງໃຈມັນເດີ. ເວົ້າຊະກູບໍ່ເປັນຕາຖ່າຍແລ້ວເນາະ. ໜຶ່ງ ສອງ ແອັກຊັນ. ການຖ່າຍຮູບຕົວນີ້ເຮົາກໍມີແຕ່ປັບໄວບາລານຂຶ້ນເປັນອັນຟູອອເຣນ. ຖ້າຜູ້ໃດມີໂໝດມືອາຊີບຈະຖ່າຍໄດ້ງາມ, ແຕ່ຖ້າໂໝດທຳມະດາກະແສງມັນຈະຈ້າໆໜ້ອຍໜຶ່ງ ເພາະວ່າມັນເປັນ ຈະວ່າຈັ່ງໃດ ມັນປັບແສງບໍ່ໄດ້ຕອນກາງເວັນແບບນີ້ຫັ້ນນະ. ໃຜມີໂໝດໂປຣກໍລອງໄປປັບກັນເບິ່ງຫັ້ນລະ. ໂໝດມືອາຊີບ ຫຼືວ່າໂໝດໂປຣ ຈະເປັນກ້ອງຄູ່ ມັນຈະຫຼັງເບີ ໜ້າຊັດໄດ້. ສ່ວນສຳລັບຮູບທີສອງ ເຮົາຊິເປັນສາກໂຍນໃບໄມ້ ເປັນຮູບໂຍນໃບໄມ້ ແບບມັນເທ່ໆໜ້ອຍໜຶ່ງ ເທ່ໆໜ້ອຍໜຶ່ງ. ນັ່ງຫຼືຢືນດີ? ນັ່ງເນາະ. ຢືນກ່ອນບໍ? ນີ້ຄືແລວທາງມັນຈະຊື່ເລີຍ ເຫັນບໍ່? ຄືຊິໃຫ້ມັນຢືນກາງຕາມເສັ້ນ ໃຫ້ມັນຢືນເປັນແລວຊື່ ເພື່ອໄດ້ມຸມທາງຫັ້ນນະ. ຄິດວ່າໜ້າຈະຖ່າຍທາງລຸ່ມຂຶ້ນຈະງາມກວ່າ. ແລ້ວກະຢ່າລືມຖ່າຍຕົວນີ້ ຄືຕ້ອງປັບຊັດເຕີຂຶ້ນນຳ. ຊັດເຕີນີ້ປະມານ 500 ເພື່ອຫຍັງ? ເພື່ອເວລາໃບໄມ້ຕົກໃຫ້ມັນຈັບພາບໃບໄມ້ໄດ້. ຄັນບໍ່ມີຊັດເຕີນີ້ຖ່າຍຍາກ ມັນຊິເປັນແບບເປັນລາຍຫັ້ນນະ ເປັນລາງໆຫັ້ນນະ. ໜຶ່ງ ສອງ ໃກ້ໂພດ ໃກ້ໂພດ ໄປອີກໜ້ອຍໜຶ່ງ ໄປອີກ. ດຽວກູເຕີມສາກກ່ອນ ຟິລເລີ. ໜຶ່ງ ສອງ ສາມ. ເມື່ອກີ້ຖ່າຍໄວ້ໃນແບບມັນຢ້ານ ມັນແອນ ຄືທີ່ເຫັນຮູບເມື່ອກີ້ນີ້ແຫຼະ ມັນແອນໂຕ ມັນແອນໂຕກ່ອນ. ມຶງກະເກງໃຈຄົນຖ່າຍເດີ. ໂອ້ຍ ອ້ວນ ເກງໃຈຄົນເປັນແບບແດ່ນີ້. ໂອ້ ໜຶ່ງ ສອງ ສາມ. ດຽວຮູບຕໍ່ໄປເຮົາຈະເລີ່ມຄວັນ ນີ້ ໃສ່ເຈ້ຍເນາະ ງົບໜ້ອຍ. ດຽວ ຂໍມຸມນີ້ໄດ້ບໍ່? ຊື້ກັນ ຂໍປ່ຽນມຸມໜຶ່ງ. ຕອນນີ້ເຮົາແບບສ້າງຄວັນເອງ ແລ້ວກະປັບແບບເກົ່າໝົດເລີຍ ແລ້ວກະຖ່າຍ ໜຶ່ງ ສອງ ສາມ. ໄດ້ຢູ່. ເຮົາຊິມີ ເມື່ອກີ້ຄົນລະມຸມ ມາຖ່າຍມຸມນີ້ແຫຼະ ແຕ່ເຮົາຈະບໍ່ມີການໂຍນໃບໄມ້ ມີແຕ່ວ່າຖ່າຍເສີຍໆ. ໃບໄມ້ມາກັນໜ້າກ້ອງໜ້ອຍໜຶ່ງ ເພື່ອຄວາມເບີ ໃຫ້ມັນເບີໜ້າໜ້ອຍໜຶ່ງ. ອັນນີ້ບໍ່ໄດ້ ເກັກເວີຍ ບໍ່ ອັນນີ້ບໍ່ຕ້ອງປັບຊັດເຕີເດີ ຕົວນີ້ປັບແຕ່ເປັນຟູອອເຣນ. ຖ້າເປັນໂໝດທຳມະດາມັນກໍຈະແຈ້ງ. ດຽວເທສໂໝດທຳມະດາໃຫ້ເບິ່ງ. ໂອເຄ ນີ້ຄືພາບທຳມະດາ. ເອົາອີກ ເອົາອີກ ປະມານນີ້ແຫຼະ. ງາມ. ນີ້ຄືມຸມສູງ ໂຟກັສຂ້າງຫຼັງ ບໍ່ໂຟກັສຂ້າງໜ້າ ເພື່ອໃຫ້ໄດ້ພາບທີ່ແບບທຳມະຊາດ. ເລີ່ມຫຼິ້ນກັນມາ ເຮົາຊິຄ້າຍໆກັບພາບຂອງຕົວໜາມດອກໄມ້ເມື່ອກີ້ ຄືເຫັນບໍ່? ມັນຈະເປັນແລວ ເປັນແລວປະມານນີ້ ຄືຖ່າຍເປັນແລວໄປ ແລ້ວໃຫ້ນາຍແບບເຮົາຢູ່ມຸມກ້ອງສຸດ. ອັນນີ້ຈະເປັນໂໝດທຳມະດາ ຄືໂໝດທຳມະດາບໍ່ໄດ້ປັບຫຍັງຫຼາຍ ມີແຕ່ວ່າເຮົາຫຼິ້ນມຸມກ້ອງໜ້ອຍໜຶ່ງ ຖ່າຍຂຶ້ນສູງໜ້ອຍໜຶ່ງເນາະ ເພື່ອແບບໃຫ້ມັນແບບມືດໆໜ້ອຍໜຶ່ງນະ. ດຽວເຮົາຈະປັບເປັນມືອາຊີບ ຫຼືວ່າໂໝດໂປຣ ໃຊ້ແບບເກົ່າຫັ້ນແຫຼະ. ໂອ້ໂຫ. ເຫັນບໍ່ ໃບໂພ ທີ່ລອງແບບແຊກກ້ອງເຂົ້າຮູ ມັນມີຮູວ່າງ ມັນມີຊ່ອງວ່າງໄວ້ຮູ ໜຶ່ງ ສອງ ເອີ ໄດ້ຢູ່ຫວາ. ເຮົາຊິເອົາງ່າໄມ້ບັງມຸມເທິງໜ້ອຍໜຶ່ງ ແລ້ວໃຫ້ນາຍແບບຢືນກາງ ເກັກທ່າຫຍັງກໍໄດ້ ແລ້ວແຕ່ ຄິດວ່າມຶງຫຼໍ່ນະ. ກູຫຼໍ່ຢູ່ແລ້ວ. ມຶງຫັນໜ້າໄປທາງອື່ນໄປ ເອີ ປະມານ ເອີ. ມາຖ່າຍ ອັນນີ້ຖ່າຍເປັນມຸມຕົ້ນໄມ້ ຈະມາຖ່າຍຂ້າງຫຼັງ ປະມານນີ້ ຈະບໍ່ໄດ້ປັບ ບໍ່ໄດ້ປັບຫຍັງຫຼາຍ ແບບໃຊ້ກ້ອງປົກກະຕິເລີຍ ແຕ່ວ່າມັນລຽນຄູ່ເນາະ. ຫຍັບມາທາງຊ້າຍໜ້ອຍໜຶ່ງເນາະ ຊ້າຍມຶງໜ້ອຍໜຶ່ງ ໜຶ່ງ ສອງ ສາມ. ຄືຕອນນີ້ທຳມະຊາດລົງແບບ ອັດມາເຕັມທີ່ເລີຍ ອັນນີ້ຈະເປັນສາກຫຼິ້ນນ້ຳ ມາອີກໜຶ່ງນີ້ ໜຶ່ງ ອັນນີ້ຊິປັບຊັດເຕີຂຶ້ນເປັນ 500 ເດີ ໜຶ່ງ ສອງ ສາມ. ສອງ ສາມ. ມຶງບໍ່ໂບນັດກັບກູເລີຍ. ໜຶ່ງ ສອງ ສາມ. ແມ່ນຫຍັງຄືໄປທາງນັ້ນຕະຫຼອດ? ພາບນີ້ກໍໂອເຄຢູ່ ໂອເຄກວ່າເມື່ອກີ້ຫຼາຍ ໂອເຄ ໃຊ້ໄດ້ຢູ່. ແຕ່ວ່າ ໂອ້ ໜ້າແບບ ສຳລັບຄລິບນີ້ກໍຈົບລົງແລ້ວເນາະ. ຢາກໃຫ້ເຮົາໄປຖ່າຍຢູ່ສະຖານທີ່ໃດ ທ້າເຂົ້າມາໄດ້ ແລະ ຢ່າລືມກົດໄລກົດແຊໃຫ້ມັນຮອດ 200 ແຊ ເຮົາຊິທົວໄປຕາມສະຖານທີ່ຕ່າງໆ. ອັນນີ້ຄືກ້ອງຮູບພາບຈາກໂທລະສັບເນາະ ບໍ່ແມ່ນກ້ອງ ພາບຈາກໂທລະສັບເດີ.